ກ່ອນ ໄປແພງລາວກ່ອນ ແພງໃໝ່ກ່ອນ ເອົາ ແພງ ແພງອີກ ແພງອີກບັດນີ້ ແພງອີກບັດນີ້ ຈຸບນຳ ຈຸບກ່ອນ ຈຸບແກ້ມ ຈຸບປາກລາວກ່ອນ. ບໍ່ໃຫ້ໄປດອກ ປ່ອຍ ປ່ອຍຊິດອກ ບໍ່ລະ ປ່ອຍ ປ່ອຍຊິເມືອນຳປ້າຊິດອກ ບາຍບາຍ ບາຍກ່ອນ ຊ່າງເດ້ ຢ່າໄຫ້ເດີເຈົ້າ. ໂອເຄ ໂອເຄໄໝ? ຊ່າງເດ້ ຊ່າງຄົນນ້ອຍ ຢ່າເມືອນຳປ້ານະ. ຈ້ຳຫຍັງນະ? ເປີດພາບເປີດຄລິບມາກໍໃຫ້ຈ້ຳ ຈ້ຳຢູ່ ຈ້ຳຫຍັງ? ໂອ້ ໃຫ້ໃຜກິນນີ້? ໂອ້ຍ ປ້າຍັງບໍ່ກິນແລ້ວ ໃຜກິນແຕ່ເຊົ້າແທ້? ຊຸບ ບໍ່ ກິນຫຍັງແຕ່ເຊົ້າແທ້ນີ້? ເຮີ ສອງແມ່ລູກນີ້ກິນຫຍັງແຕ່ເຊົ້າແທ້ນີ້? ສົ້ມມະຂາມ ຢ່າເອີ້ນປ້າລຸງແດ່ ກິນຂາມເດ້ ຄືກິນແຕ່ເຊົ້າແທ້ລູກ? ໂອ້ຍ ອັນໃດກິນຍາມນັ້ນແຫຼະເນາະເຕີ ກິນແຕ່ເຊົ້າແທ້ອັນນີ້ ແຊບບໍ່? ເຮີ້ຍ ເອີ້ນປ້າລຸງກິນແລ້ວ ໂອ້ ຖ້ວຍແຈ່ວກັບຖ້ວຍບັກໃຫຍ່ ປ້າລຸງເອີຍ ຫຼາຍເດ້ ມື້ສອງມື້ນະ. ເປີດພາບເປີດຄລິບອອກມາກໍຢູ່ກັບສາວນ້ອຍອິນເຕີເນາະ ຫາກໍມາແຕ່ສົ່ງອ້າຍຕ້າແຫຼະ ເອົາລົດຂຶ້ນມາພີ້ ພີ່ນ້ອງເອີຍ ຢ່າວ່າເພິ່ນຢາກໄປໃສ ລົດຄັນດຽວຍາດກັນໄປຍາດກັນມາ ມື້ເຊົ້ານີ້ກໍຂຶ້ນມາເອົາຢູ່ພີ້ ຍູ້ຫຍ້າມາໃຫ້ງົວນີ້ນະ ລໍ້ກໍໄດ້ ພໍແລ້ວລູກ ພໍແລ້ວ ມັນກິນມື້ນັ້ນ ເລີຍມາແລ້ວກໍນັ່ງຫຼິ້ນນຳຫຼານກ່ອນ ກ່ອນຊິລົງໄປກ່ຽວຫຍ້າອີກກະນີ້ ກ່ຽວວານນີ້ກໍກ່ຽວບາດມື ເພາະບໍ່ເຂົ້າເລິກປານໃດເນາະ ເຂົ້າໜ້ອຍໜຶ່ງ ພີ່ນ້ອງເອີຍ ແຕ່ວ່າເລືອດອອກຫຼາຍໆ ມື້ວານນີ້ ເປົ່າໃຫ້ປ້ານະ ເປົ່າ ເປົ່ານະ ເປົ່າໃຫ້ປ້ານະ ເອີ ໂອ້ ເຈັບບໍ່? ໃຈ ເຈັບບໍ່? ຮະ? ເຈັບບໍ່? ເຈັບບໍ່? ເຈັບຢູ່. ເຊົາໄວເດີ ໂດຍ ຂອບໃຈເດີ. ສະບາຍດີປ້ານະ ສະບາຍດີລູກ ນຳມືງາມ ເອີ ຈົ່ມນະ ຈົ່ມ ສະບາຍດີ ໂດຍ ທັກທາຍສະບາຍດີເດີປ້າລຸງເດີ ພົບພໍ້ກັບແມ່ນ້ອງເຕີກະຢູ່ເຮືອນອິນເຕີມື້ນີ້ກະເນາະ ຫຼິ້ນນຳຫຼານນ້ອຍເນາະ ກ່ອນຊິລົງໄປ ຈັກໜ້ອຍບັດໄຫ້ຢາກລົງໄປນຳອີກເດ້ນີ້ປ້າລຸງເອີຍ ວ່າຊິພາເຂົານອນ ນອນອີກແລ້ວ ເບິ່ງຈັກໂມງນີ້ ເບິ່ງກ່ອນ ຕອນນີ້ກໍເປັນເວລາ 10 ໂມງແລ້ວພີ່ນ້ອງເອີຍເນາະ ຄິດວ່າມັນຍັງບໍ່ສວຍ ເພື່ອເຮົາໄປເພື່ອມາເນາະ ຕອນໄປກະ 8 ໂມງ 9 ໂມງ 8 ໂມງ ອອກຈາກບ້ານ 8 ໂມງເພື່ອໄປ ແລ້ວກໍແວ່ຊື້ອັນແພັບຊັກຜົງຊັກຜ້າແດ່ເນາະ ແຕ່ວ່າບັນຍາກາດມື້ນີ້ກໍບໍ່ໄດ້ແດດເດ້ພີ່ນ້ອງເອີຍ ຄຶ້ມໆຢູ່ພຸ້ນນະເນາະ ມືດຄືເກົ່າບົດ ຈັກມື້ໃດໄດ້ເພິ່ນຊິໂຍດລົງມາອີກນີ້ເນາະ ໃຫ້ເຂົ້າເຮົາອອກບິດກ່ອນກໍໄຄຢູ່ດອກ ເພາະມັນໄດ້ຕາກເກສົງເກສອນມັນແດ່ ຮະ ເນຍ ມານະ ທ່ຽວທາງນີ້ ລົດໃຜສ້າງມາແຖວທາງນີ້ແທ້ນີ້ ລົດມາສົ່ງເຮືອນປະມູນນີ້ແມ່ນຈັກບໍ່? ລົດຖ່ານບໍ່? ຂ້ອຍວ່າຢາກໄດ້ຖ່ານ ເອີ ລົດເພິ່ນມາເຮັດອັນຫ້ອງນ້ຳປະມູນບໍ່? ມາແກ່ດິນມາ ມາໄດ້ຫ້ອງນ້ຳໃໝ່ແລ້ວເນາະ ເຫັນບໍ່ລູກ? ເພິ່ນແກ່ດິນແຮ່ມາເຮັດຫ້ອງນ້ຳແມ່ນ້ອງເນເນ່ບໍ່? ຫ້ອງນ້ຳໃໝ່ ໂຕໄດ້ຊະ ໂຕຄືບໍ່ເຮັດເຮືອນຄົວໃໝ່ຄືນ້ອງນີ້ແດ່? ມື້ນີ້ເຈົ້າມາຈູ້ແຕ່ໄຟຢູ່ໜ້າບ້ານນີ້ ປ້າບອກຫຼາຍເທື່ອແລ້ວເດີ ເຈົ້ານີ້ເດີ ເດີ ບໍ່ມີ ປ້າບໍ່ໃຫ້ຈູ້ໜ້າບ້ານເດີ ໄປຫຼັງເຮືອນຄົວເດີ ໃຫ້ຝົນຮົ່ວໃສ່ຫົວເຈົ້າເດີ ບອກພໍ່ເຜິ້ງແດ່ ຊື້ດັງສີມາມຸງແດ່ ເຈົ້າປະເຕີບອກເຈົ້າເດີ ເອີຍ ຫຼັງຄາອັນຫ້ອງຄົວກໍຮົ່ວປຽກເບິດພີ່ນ້ອງເອີຍ ນ້ອງເຕີກໍບໍ່ໄດ້ຄ່ອຍຂຶ້ນມາ ກໍບໍ່ໄດ້ອັນເບິ່ງນັ້ນດອກ ເພາະວ່າແຕ່ເກົ່າກໍຢູ່ກະຮົ່ວຢູ່ຫັ້ນແຫຼະເນາະ ຝົນຕົກຝົນລິນກະ ວັນນີ້ເພິ່ນມາຫຼັງໄຟຢູ່ນີ້ ເຮັດຢູ່ເຮັດກິນກັນຢູ່ໜ້າບ້ານນີ້ ບໍ່ ປ້າບໍ່ກິນ ປ້າເຈັບທ້ອງ ປ້າກໍໄດ້ຕົ້ມເສັ້ນນັ້ນແຫຼະກິນໃຫ້ອາຕາກິນມື້ເຊົ້ານີ້ ກິນຕົ້ມເສັ້ນອັນ ພໍແລ້ວ ແມ່ເຊີເພິ່ນເອົາໃຫ້ຫັ້ນແຫຼະ ໂອ້ຍ ໃສ່ຢາກຈ້ຳນຳມື້ນີ້ ໃສ່ຊຸດງາມໃສ່ພັງ ປ້າຊິຖາມພັງ ໃສ່ຊຸດງາມເຈົ້າຊິໄປໃສລູກນີ້? ຢ່າໃຫ້ ຢ່າໃຫ້ ປ້າລຸງຮ້າຍນະຫະ ປ້າລຸງບໍ່ແພງນະຫະ ບໍ່ ລົມຫ້ວຍໆ ຫ້າມໃສ່ຊຸດງາມແທ້ນະ ເຈົ້າໃສ່ຊຸດງາມເຈົ້າຊິໄປໃສ? ໄປໃສ? ຮະ? ໄປຮຽນນຳຕາ ໄປຮຽນນຳຕາບໍ່? ໄປຮຽນນະ ເປີດເທີມແລ້ວ ໄປຮຽນເດີ ໄປຮຽນນຳຕາ ໄປຮຽນຢູ່ໃສລູກ? ໄປຮຽນນຳລິນ ເຈົ້າຊິໄປນະ? ໃຜຊິໄປ? ໃສ່ກະເປົາ ໃສ່ເປົາເດ້ ມີຫຼືບໍ່ເປົານະ? ບໍ່ມີ ໃສ່ປຶ້ມເດ້ຊະ ບໍ່ມີ ຜົມເຈົ້າຈ້ະ ເອີ ຜົມ ໂອ້ຍ ພີ່ນ້ອງເອີຍ ອັນນີ້ກໍຢາກຂໍຄຳແນະນຳແດ່ປ້າລຸງເອີຍ ຜົມຫຼົ່ນຫຼົ່ນ ຈັກຊິສະອີສັງ ຄືກັນນະ ຂ້ອຍ ປ່ຽນຢາສະຜົມສອງເທື່ອສາມເທື່ອແຫຼະ ວ່າຢ້ານວ່າມັນເປັນນຳຢາສະຜົມກັນເນາະ ຜົມຈົນບາງເບິດນະ ໜີບກິບກໍຈົນບໍ່ຢາກຢູ່ ແຕ່ເກົ່າຜົມຄວາມມັນລົກ ບັດນີ້ໂລດຈົນບາງ ຈັກຊິເອົາຫຍັງມາໃສ່ ໄປໃສບັດນີ້ ຮະ? ໂອ້ ໃສ່ຊຸດງາມແທ້ນີ້ ຊຸດເອື້ອຍລິນບໍ່ ຫຼືຊຸດເຈົ້ານີ້? ຊຸດເພິ່ນແຫຼະ ຄິດວ່າຊຸດເອື້ອຍລິນເອົາໃຫ້ນະ ໃສ່ໄດ້ ມັນໃສ່ບໍ່ໄດ້ນະ ເອີ ໃຫຍ່ວ່າບໍ່ໃຫຍ່ຫາກ ຄືວ່ານັ້ນເດ້ ບໍ່ແມ່ນອ້າຍຕ້າໄດ້ ຊິໄດ້ໃສ່ຕະຫຼອດ ໃສ່ຊຸດສະບາຍສະບາຍເດີ ເຈົ້າໂດດບໍ່ໄດ້ໃສ່ຊຸດງາມເລີຍນະ ຊຸດງາມກໍນ້ອຍເບິດແລ້ວວະ ແຕ່ອ້າຍຕ້າຍັງໄດ້ໃສ່ຕະຫຼອດເດ້ ຊຸດເພິ່ນນະ ຍັງຊຸດນັກຮຽນເພິ່ນນະ ອັນ ແມ່ວ່າໃຫ້ລອງເບິ່ງດູຫາ ມື້ເຊົ້ານີ້ ຢ້ານວ່າມັນອັນນັ້ນວ່າ ຢ້ານວ່າມັນໃສ່ບໍ່ໄດ້ ບໍ່ຢ້ານດອກ ໃສ່ຊຸດໂຕເກົ່າຫັ້ນແຫຼະແມ່ເອີຍ ເພິ່ນ 3 ປີຍັງໃສ່ໄດ້ຢູ່ພີ່ນ້ອງເອີຍ ຫາກຢ້ານມັນນ້ອຍຈັກປີນີ້ນະ ເພິ່ນກໍຍັງບໍ່ໃຫ້ໃສ່ຊຸດນັກຮຽນນີ້ ເອີ ເດືອນ 9 ວັນທີ 1 ພຸ້ນແຫຼະ ເຂົ້າປົກກະຕິເນາະ ແຕ່ວ່າທາງອ້າຍເຕີເພິ່ນ ເອື້ອຍຊິມເພິ່ນກໍລົງໄປແລ້ວ ມື້ນີ້ລົງໄປຕຽມ ກະກຽມອັນຈົດຊື່ຈົດສຽງໄວ້ ປັດ ທຳຄວາມສະອາດຫ້ອງຮຽນເນາະ ຢ່າຢຽບໝອນລູກ ເອົາແມ່ ແລ້ວກໍໄປປັດໄປກວາດມ້ຽນຫັ້ນແຫຼະ ມ້ຽນໂຕະມ້ຽນຕັ່ງ ເຊັດຖູ ທຳຄວາມສະອາດໃຫ້ມັນລຽບຮ້ອຍ ມື້ເຂົ້າຈັ່ງບໍ່ໄດ້ເຮັດ ໜ້າຊິເປັນວັນທີ 1 ເພິ່ນວ່າ ວັນທີ 1 ມັນຖືກວັນຈັນບໍ່ ຫຼືຖືກວັນຫຍັງ? ທີ 25 ບໍ່ມື້ນີ້? ທີ 25 ວັນຄານ ວັນພຸດ 26 27 ວັນພະຫັດ 28 ວັນສຸກ 29 ວັນເສົາ 30 ວັນ 30 ວັນທິດ 31 ວັນທີ 1 ທີ 2 ວັນ ຮະ 31 31 ວັນຈັນນະ 31 ບໍ່? ມີ 31 ບໍ່? ວ່າຖາມຜິດເລີຍ ເອີ ເຂົາວ່າ 31 ນະ ໜ້າຊິເປັນວັນຈັນນັ້ນແຫຼະ ບັດນີ້ກໍເຂົ້າຢູ່ ຢຽບໝອນເອົາແມ ມາລູກ ແຕ່ວ່າເຂົ້າລົງໄປເກັບກວາດນີ້ລະ ດຶງບັກຍົງບັກຫຍ້າຫັ້ນແຫຼະ ນຳເດີ່ນໂຮງຮຽນນະເນາະ ເພາະວ່າມັນເປັນອັນນັ້ນ ເພິ່ນໃສ່ເຕັມຊຸດເດ້ ມື້ເຊົ້ານີ້ເຕີກໍໄດ້ ແມ່ວ່າບໍ່ໃສ່ກໍຢ່າ ເສື້ອຂາວບໍ່ໄດ້ ທຳຄວາມສະອາດຊື່ ດຽວມັນຊິເປື້ອນວ່າ ທີ່ເຮົາຕະກີ້ແລ້ວໃໝ່ໆນີ້ກຳລັງ ເປົ່າຕິ ກຳລັງປວດຕິ ໃສ່ສິ້ນໃໝ່ ກຳລັງຫ້າວເດ້ ເປົ່າໃໝ່ໄດ້ແລ້ວກໍພໍໝູ່ຫຼາຍຄົນ ບັດນີ້ລົດຂາດແລ້ວເນາະ ເພິ່ງໄປເນາະ ໃຊ່ເດ້ ກໍຊິເປີດເທີມແລ້ວພີ່ນ້ອງເອີຍ ເຂົ້າຮຽນແລ້ວບັດນີ້ລູກເຕົ້າກໍໄດ້ ອ້າຍຕາກໍວ່າຄ່າຮຽນກໍຊິຂຶ້ນອີກວ່າ ແມ່ນເຊື່ອວ່າອີກເດືອນນີ້ເພິ່ນຄືໄດ້ຍິນເພິ່ນເວົ້າວ່າຊິຂຶ້ນອີກ ຂຶ້ນເລີຍນະເຮີ້ຍ ຂຶ້ນເລີຍ ບາດພໍແລ້ວຍ້າຍໂຮງຮຽນບໍ່ອ້າຍຕາ ຫຼືວ່າຍ້າຍເຂົ້າມາຢູ່ຮຽນນຳອ້າຍບໍ່ ບາດມັນບໍ່ໄຫວແລ້ວບັດເນາະ ດຽວນີ້ກໍລ້ານສາມແລ້ວໄດ໋ ບັດນີ້ຊິຂຶ້ນລ້ານຫ້າຊິໄດ໋ ແຕ່ນີ້ກໍຍັງ ແພງເນາະ ນັ້ນແຫຼະ ແມ່ຕູ້ເພິ່ນອອກໃຫ້ນຳກະແມ່ນເຊື່ອຈ່າຍອອກນຳ ແຕ່ລະເດືອນກະມັນບໍ່ພໍເດ້ ຕ້ອງ ຕົກເລີຍລູກ ບັດນີ້ຄ່າໄປແຕ່ລະມື້ ຄ່າຢູ່ຄ່າກິນອີກ ໂອ້ຍ ພີ່ນ້ອງເອີຍ ເນາະ ໄປສົ່ງລູກກະ ໃຊ້ແຕ່ເງິນແຕ່ຄຳນະ ພໍໄປຫາເງິນກະພໍໄດ້ແຕ່ຊື້ໃຫ້ລູກກິນນີ້ແຫຼະ ບໍ່ໄດ້ຫຍັງ ຢາກໄດ້ຫຍັງກະບໍ່ໄດ້ ແມ່ເວົ້າວ່າ ອັນປ້າວ່າຢາກໄດ້ ອັນວ່າເຮັດເຊຍອອກມາຫັ້ນ ພໍໄດ້ຂົນເຂົ້າຂຶ້ນມາໄວ້ຫັ້ນ ກະບໍ່ໄດ້ ມັນຊິແຫຼະ ໄດ້ແຕ່ພໍໄດ້ຊື້ກິນນີ້ແຫຼະ ບໍ່ແມ່ນວ່າບໍ່ໄດ້ດອກ ຫາກະໄດ້ຢູ່ ໄດ້ຊື້ກິນຫັ້ນແຫຼ້ວ ເຮັດໄດ້ຊະ ພໍປ່ຽນໄປປ່ຽນມາເນາະ ເຮັດໄດ້ຊະ ພີ່ນ້ອງເອີຍ ເອີເນາະ ແຕ່ເງິນຂາຍເຮືອນຂາຍຊານຄືອັນສາວເມເດ້ ສາວເມລາວຍັງຢາກຂາຍເຮືອນບໍ່ ບໍ່ໄດ້ກະຂາຍເຮືອນໄປຢູ່ໃສ ບໍ່ຈຸກ ເຈົ້າຊິໃຫ້ປ້າໄປຢູ່ນຳບໍ່? ສ້າງວ່າເນາະ ຂາຍເຮືອນຂາຍຊານ ເອີຍ ເສຍດາຍເດ້ ບໍ່ໄດ້ໃຫ້ຂາຍເຮືອນ ເວົ້າໄປແດ່ ເຫັນຂ່າວເດ້ ຂ່າວເພິ່ນຢາກຂາຍເຮືອນຂາຍຊານເນາະ ກຳລັງເປັນກະແສ ເຈົ້າບໍ່ເຫັນບໍ່? ເຫັນຢູ່ ຫາກວ່າພື້ນມັນແຫຼະ ຂາຍເຮືອນກໍແລ້ວແຫຼະ ມີໝ່ອງຢູ່ແລ້ວຕິ ມີໝ່ອງຢູ່ແລ້ວວະ ນ້ອງບໍ່ນະ? ບໍ່ ໂອ້ຍ ເອົາໄວ້ຊະນະ ໃຫ້ມາ ເມືອກັນເດີຊະເດີ ເມືອປະກັນເດີ ເບິ່ງນີ້ກວ່າ ຊິໄປເດ້ ແມ່ຕົວວ່າຊິໃຫ້ນອນ ນອນບໍ່? ເອົາໄປຫຼິ້ນນຳໃຜ ອ້າຍເອື້ອຍໄປໂຮງຮຽນເບິດ ມາແລ້ວຈັກຄືເຫັນເພິ່ນຫຼັ່ງຂຶ້ນມາໄດ້ ເພາະວ່າຖ້າຄົນເຂົ້າໃໝ່ເພິ່ນກໍລົງຈົດຊື່ຈົດສຽງຊື່ ຊິເມືອໃສ? ປ້າຫຍັງ? ປ້າຫຍັງ? ຮະ? ແມ່ ແມ່ຊິຢູ່ກັບໃຜຊະບັດນີ້? ຮະ? ຢູ່ກັບນ້ອຍນີ້ ໃຫ້ແມ່ຢູ່ກັບໝານ້ອຍນີ້. ລູກຫຼານຊິໄປໃສລູກນະ? ລູກຊິໄປນຳໃຜ? ຟັງປ້າຊິຖາມ ໄປນຳປ້າຫຍັງ? ປ້າຫຍັງອັນນີ້? ເຮືອນຊັ້ນ ປ້າຫຍັງລູກ? ຫຶ? ປ້າເຕີ. ປ້າເຕີ. ໃສເຕີໄປໃສ? ໄປແຮນ. ເຕີຄືບໍ່ໄປແຮນຊະ? ນ້ອຍຢູ່. ບໍ່ນ້ອຍໄດ໋ ໃຫຍ່ແລ້ວນີ້ ໃຫຍ່ແລ້ວ ເປັນສາວແລ້ວນີ້. ໃຫຍ່ກ່ອນຊິໄປນຳ. ເປັນສາວໄດ໋ນີ້. ເບິ່ງ ເບິ່ງ ໃສ່ປາດຸກເບິ່ງນີ້ ເບິ່ງນະເນາະ ເບິ່ງໃຫ້ເປັນສາວໄດ໋. ເພິ່ນເປັນສາວແລ້ວ ຍັງວ່ານ້ອຍຢູ່. ສະບາຍດີປ້າລຸງເດີ. ບໍ່ ໃຫຍ່ເປັນສາວແລ້ວ ປ້າຊິລົງໄປກ່ຽວຫຍ້າໄດ໋ລູກ. ເຈົ້າຊິໄປນຳປ້າບໍ່? ປ້າຊິໄປກ່ຽວໄກແລ້ວມື້ນີ້ ເພາະວ່າຢູ່ໃກ້ມັນເບິດເດ້ ຫຍ້າມັນແກ່ເບິດແລ້ວ. ໄປບໍ່? ນົມໃຜນະ? ນົມເຕີ. ກິນແດ່ ມາໃຫ້ປ້າກິນແດ່ ມາ. ຢາກນຳເດ້ ປ້າກິນນຳແດ່. ຢາກເດ້ ກິນແດ່. ເອີຍ ບໍ່ ບໍ່ ແຊບບໍ່? ອຸ້ຍ ນົມຍ່ອຍຄ້າງຢູ່ມຶງນີ້ ນົມຍ່ອຍຄ້າງຢູ່. ຊິວ່າທ້ວງມຶງແດ່ ອັນນີ້ກໍຄໍກໍຈົນໂບກເບິດ. ນາຍບຽນ ນາຍບຽນວ່າຊື້ເສື້ອໃຫ້ອາເຕີວານນີ້. ເອົ້າ ໝາກເດ້. ອ້າວ ບີບ ອ້າວ ລຽນມັນໄງ ເຮັດ ອ່ອນເດ້. ມັນເຫ່ຍໂລດ. ລາວວ່າກິນຫຍັງ ອັນພຸງກໍບໍ່ມີ ລາວວ່າມັນບໍ່ມີຫຍັງກິນວ່າ. ເອົາມາກິນຊະເຕີ. ເອົາແຕ່ມັນ ອັນກິນຫຍັງບໍ່ມີຮອດພຸງລາວວ່າ ບໍ່ມີແນວກິນແລ້ວມັນຈັ່ງຈ່ອຍນັ້ນວ່າ ຄືຈ່ອຍແທ້ລາວວ່າ. ຊື້ເສື້ອໃຫ້ເຕີວານນີ້ ມາດູ ໝາກໍບໍ່ລົງນີ້ນະ ຊີວິດຂີ້ຮ້າງນີ້ ໝາກໍຍັງບໍ່ຢູ່ນຳ ຈົ່ມກີ້ນີ້. ສາວນາງວ່າຈົ່ມຫຍັງ ຈົ່ມແລ້ວວ່າ ຂະໜາດໝາກໍຍັງໜີປະວ່າ. ໝາລ້ຽງມາສີ່ໂຕພີ່ນ້ອງເນາະ ຢູ່ໃນເຮືອນນະ ມີຢູ່ສີ່ໂຕ ແລ້ວກະເມືອຢູ່ເຮືອນແມ່ນ້ອງເຊີນລະໂຕໜຶ່ງເນາະ ໂຕຂາວໆນີ້ ມາຢູ່ເຮືອນແມ່ນ້ອງຈຸກສາມໂຕ ມື້ນີ້ຄິດເບິ່ງ. ສັດວ່າໝາຈຸກ ເຫັນບໍ່ ຊີວິດຂີ້ຮ້າງປ້ານະ ຂະໜາດໝາຍັງໜີປະ. ໃຜຊິມາຢາກຢູ່ນຳປ້ານະ ຈຸກເອີຍ ປ້າລຸງເອີຍ. ໝາກໍຂຶ້ນມາພີ້ເບິດສາມເນາະ ສາມໂຕ ຢູ່ເຮືອນແມ່ນ້ອງເຊີນໂຕໜຶ່ງ. ເອີ ບໍ່ມີຮອດໝາຊິເຫົ່າ ບາດນີ້ກາງຄືນກໍມານອນພີ້ເທື່ອກະ ໂອ້ຍວ່າ ຈັກຕິດຫຍັງ ໝາຍັງນີ້ເດີຄຸນ. ເຈົ້າຄືບໍ່ໄດ້ຂຶ້ນ ຫາເຕີໂທມາຫຍັງນີ້ ເບິ່ງ ຮັບສາຍເພິ່ນກ່ອນ ປ້າລຸງເອີຍເນາະ. ເລີກໂຮງຮຽນແລ້ວໄປຈັກ ເພາະວ່າເພິ່ນເຂົ້າໂຮງຮຽນມື້ກີ້ນີ້. ຮັບສາຍເຕີກ່ອນເດີ ແປັບໜຶ່ງ ປ້າລຸງເອີຍ. ໄປ ເມືອກ່ອນເດີ ໄອ້ເຕີໂທມາວ່າເລີກແລ້ວວ່າ ໄອ້ເຕີຢາກກິນເຂົ້າແລ້ວ. ໄອ້ເຕີເລີກໂຮງຮຽນແລ້ວພີ່ນ້ອງເອີຍ ເພິ່ນລົງໄປຈັດໂຕະຈັດຕັ່ງຊື່ ກໍເລີຍເລີກໄວແດ່. ແມ່ໄດ້ຊະ ຕົກນະ ແມ່ໄດ້ຊະ ແມ່ຊິໄປຢູ່ກັບໃຜບັດນີ້ ບໍ່ ແມ່ກໍ ແມ່ເຕີ ແລ້ວ. ເຈົ້າຊິໄປຫຍັງນີ້ ປ້າຊິຍູ້ລໍ້ອີກນີ້ນະ. ຍູ້ລໍ້ເບິ່ງແດ່ ເກັບໃສ່ຫຍັງເກີບນີ້ ເບິ່ງແດ່ກວ່າ. ຕຽມພ້ອມຫຍັງ ເອົາເກີບເຈົ້ານີ້. ໄປຊື້ນ້ຳຢາໃສ່ເສື້ອຜ້າ ຖົງຂະໜົມກໍເຕັມຢູ່. ເອີຍ ມານີ້ກໍເບິ່ງ. ໂອ້ຍ ບໍ່ຢາກເມືອນຳເດ້ ເຕີເພິ່ນເລີກຮຽນແຫຼະ ໂທມາໃຫ້ກິນເຂົ້າວ່າ ແມ່ເອີຍ ມີຫຍັງກິນເພິ່ນນະ ມີແຕ່ຕົ້ມເສັ້ນແຫຼະ ແມ່ກໍວ່າ ໝູນັ້ນປີ້ງໃຫ້ເພິ່ນເດ້ວານ ໝູແມ່ຕູ້ເພິ່ນຊື້ໃຫ້ມື້ນັ້ນແຫຼະ. ໃຊ້ເກີບນະ ຄົນລະກິ່ງໄປທີບໄດ້ເກີບນະ ຢາກເມືອນຳອີກແຫຼະ ແຕ່ລະມື້ນະຊິເດ້ ຄັນມານຳແລ້ວກະ ຄັນເມືອ ຄັນມາເຮືອນແລ້ວກະຢາກເມືອນຳ. ແມ່ກໍນອນສະບາຍແລ້ວນີ້ ເຢັນກົ້ນໄດ້ຕິ ເຢັນກົ້ນປ່ວຍແລ້ວ ລູກກໍໄປປະ. ເວົ້າມ່ວນໆກ່ອນ ເວົ້າງາມກ່ອນຊະ ເວົ້າກ່ອນ ສະບາຍດີປ້າລຸງ ສະບາຍດີ ງາມລູກ ເວົ້າກ່ອນ ເວົ້າກ່ອນ ສະບາຍດີເດີ ປ້າລຸງ. ເອີ ປ້າລຸງ ເວົ້າກ່ອນ ປ້າ ປ້າ ລຸງ ລຸງ ຄົນງາມ ງາມ. ເບິ່ງຄລິບປ້າເຕີແດ່ເດີ ເວົ້າດູ ເບິ່ງ ເບິ່ງ ຄລິບ ຄລິບ ປ້າເຕີ ເຕີ ແດ່ເດີ ແດ່ເດີ ປ້າລຸງເອີຍ ລຸງ ເອີຍ FC ເວົ້າດູ ເອີ ແພງເດີ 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 ແພງເດີ. ໂອ້ຍ ຊ່າງນີ້ ຊ່າງນົກອຽງເດ້ ນົກແກ້ວເດ້. ຊິໄປໃສ? ບອກປ້າລຸງກ່ອນ. ຕ້າ ໄປຫາຕ້າເດ້ ຕ້າໄປຮຽນແລ້ວ. ເມືອນຳເຕີ ເຕີ ເມືອນຳເຕີນະ ເຕີເລີກໂຮງຮຽນແລ້ວໄດ໋. ເຈົ້າຊິບໍ່ໄດ້ ເຈົ້າຊິໄປໂຮງຮຽນ. ໃຫຍ່ໆ ຊ່ຳນີ້ກ່ອນ ໃຫຍ່ຊ່ຳນີ້ ຊ່ຳໃດ? ອັນນີ້ໄດ້ຊ່ຳໃດແລ້ວນີ້ນະ? ໄດ້ຊ່ຳໃດແລ້ວ? ອັນນີ້ຊ່ຳນີ້. ບອກແມ່ກ່ອນ ບອກແມ່ກ່ອນ ບອກລາວກ່ອນ ບອກກ່ອນ. ໄປໃສ? ເມືອນຳປ້າເຖາະ. ປ້າ. ແມ່ເດ້? ຢູ່ຄົນດຽວ. ເມືອນຳໄດ້ບໍ່? ບໍ່ເຈົ້າ. ເມືອນຳແດ່ເດີ. ບໍ່ເມືອກໍຢ່າເຈົ້າ. ເມືອນຳນາ. ບໍ່ເຈົ້າ. ບໍ່. ຢ່າໄຫ້ເດີ. ຢູ່ຄົນດຽວເດີ. ຢາກເມືອນຳ ເດີແມ່ເດີເຈົ້າ. ໄປແພງລາວກ່ອນ ໄປແພງລາວກ່ອນ ແພງແມ່ກ່ອນ. ເອົາ ແພງ ແພງອີກ ແພງອີກບັດນີ້ ແພງອີກບັດນີ້. ຈຸບນຳ ຈຸບກ່ອນ ຈຸບແກ້ມ ຈຸບປາກລາວກ່ອນ. ບໍ່ໃຫ້ໄປດອກ. ປ່ອຍ ປ່ອຍຊິດອກ ບໍ່ລະ ປ່ອຍ ປ່ອຍ ຊິເມືອນຳປ້າຊິດອກ. ບາຍບາຍ ບາຍກ່ອນ. ຊ່າງເດ ຢ່າໄຫ້ເດີເຈົ້າ. ໂອເຄ ໂອເຄໄໝ? ຊ່າງເດ ຊ່າງຄົນນ້ອຍຢາກເມືອນຳປ້ານະ. ບາຍບາຍ ບາຍ ບາຍ ເມືອນຳກັນເຈົ້າ ບອກລາວ. ໄປປິດຕູ້ກ່ອນນະ. ຂີ້ດໍບັດນີ້. ປິດຕູ້ກ່ອນນະ. ໃຜຊິຫິ້ວບັດນີ້? ນັ່ງລົງ. ຫ້າມລືມແມ່ມເລີຍເດ້ ຈັບເດີ. ແພັບປ້ານະ ຢາປ້າ ຢາແຊ່ເຊື້ອປ້າ. ໃຫ້ຢາກເມືອນຳແຫຼະ. ເອົາ ໄປເມືອ ເມືອເລີຍບັດນີ້. ເອົາໄປສາຍຍູ້ລໍ້ກ່ອນ ປ້າລຸງເອີຍເນາະ. ເບິ່ງເພິ່ນເມືອນຳກ່ອນ ຫຼານຢາກເມືອນຳ. ເບິ່ງໄອ້ເຕີເນາະ ໄອ້ເຕີເລີກຮຽນຫັ້ນເນາະ. ໄປຖາມໄອ້ເຕີ ປ້າເພິ່ນເຮັດຫຍັງ ເພິ່ນລົງເຮັດຫຍັງມື້ນີ້ ໄວແທ້ ເລີກໄວແທ້ ມາໄວແທ້. ໄປກັນເລີຍ ເວົ້າດູ. ເລີຍ. ໄປກັນເລີຍ. ໄປເລີຍ. ປ້າລຸງ. ລຸງ. ໂອເຄ ໂອເຄກ່ອນ. ໂອເຄ. ສັບໂດດ ສັບໂດດ. ປ່ຽນກັນຍູ້ໄດ້ບັດນີ້ ປ້າຍູ້ມາໄດ້ເຄິ່ງໜຶ່ງ ໃຫ້ແມ່ຍູ້ບັດນີ້. ຈັກໜ້ອຍກະດູກຕົກລົງຫັ້ນ. ອົດເອົາເດີ ໃຫ້ແມ່ໃຫຍ່ກ່ອນເດີ. ອົດເອົາເດີ. ເຮັດໄປເດີ ສັບໂດດກ່ອນ. ເຮີ້ຍ. ອໍ ເອົາ ຮອດແລ້ວ ຮອດແລ້ວ ຮອດແລ້ວ. ລົງໄປເກ່ຍຫຍ້າບັດນີ້ ລົງໄປເກ່ຍຫຍ້າໃຫ້ປ້າບັດນີ້. ຈັບໂດດກັນ. ເອີ ຈັບນີ້ກໍມີຄວາມສຸກໄດ໋ ເຮົາໄດ້ຂີ່ຕະກີ້ນະ. ຈຸບກໍມີຄວາມສຸກບໍ່ ຈຸບ? ມີຄວາມສຸກບໍ່? ມີຄວາມສຸກບໍ່? ບໍ່ແມ່ນຄົນຕະກີ້ກະ ຄັກບໍ່ນະ? ຄັກບໍ່ລູກ? ຄັກ ຄັກຫຼາຍ. ຄົນຕະກີ້ຊິໄດ້ຂີ່ແບບນີ້ດຸງຫວາ ມີແຕ່ຂີ່ກວຽນນະຕິ. ບໍ່ ຂີ່ນັ້ນເດ້ ຂີ່ກາບພ້າວເດ້ ຂີ່ກາບພ້າວດຶງກັນນະຕິ. ເອີຍເນາະ ຄົນຕະກີ້ປານນີ້ຍັງທຸກຄືເກົ່າ. ເມື່ອຍເດ້ຊີວິດເດ້ ເກີດມາແຕ່ເຫິງຍັງທຸກຄືເກົ່າ. ຊິຫາເງິນດ້ວຍແບບໃດ? ເມື່ອຍນະ. ຈ໊ະເອ ໂຮງຮຽນແລ້ວລູກ. ສະບາຍດີ. ສະບາຍດີເດີປ້າລຸງ. ເອົາ ຄືເລີກໄວແທ້ນະ? ເພິ່ນຫາລົງໄປຖາມຫາ. ອ່າ ແມ່ວ່າຢູ່ເພິ່ນລົງອະນາໄມຊື່ໆ ວ່າສະບາຍດີເອື້ອຍຊິມ. ແມ່. ຮະ? ອັນເຮົາຊັກເສື້ອຂາວແລ້ວເຮັດເປື້ອນ. ເອີ ເຮັດເປື້ອນໄວແທ້ ຫາກະລົງກີ້ນີ້. ເອົາເບິ່ງນີ້ ຫຍັງນີ້? ບໍ່ ແມ່ເຮົາຢາກກິນເຂົ້າ. ເອົ້າ ກິນເຂົ້າກັບຕົ້ມອັນນັ້ນເດ້. ຕົ້ມອັນນັ້ນຄືຍັງຢູ່ ແມ່ຕົ້ມໄວ້ເຊົ້ານີ້ ມີແຕ່ຕົ້ມອັນເສັ້ນຫັ້ນແຫຼະ. ເອີຍ ເບິ່ງຫາແພງມັນນີ້. ມີຫຍັງ ມີແຕ່ຫຍັງ ອັນນີ້ກໍແມ່ນ້ຳຢາແຊ່ເຊື້ອ ແມ່ບໍ່ໄດ້ຊື້ຫຍັງ. ຊື້ຫຍັງຊະ ແມ່ເອົາຫາເງິນໃຫ້ເຊົ້ານີ້? ບໍ່ໄດ້ຊື້ຫຍັງ ບໍ່ໄດ້ເອົາໄປ ລືມ. ອ້າວ ຊິໄປ ເອົາເງິນໃຫ້ກໍລືມ. ວ່າຊິໄປຈົດຊື່ອັນນັ້ນຫັ້ນເດ້. ໄດ້ຂຶ້ນຫ້ອງຢູ່ບໍ່? ທັນໄດ້ຂຶ້ນ. ເອົາ ເພິ່ນລົງໄປຫຍັງຊະ ລົງໄປອະນາໄມຊື່. ເອົາ ແລ້ວກໍລົງໄປອະ ເພິ່ນຕ້ອງໃຫ້ເອົາເງິນມາໃຫ້ເພິ່ນ 10,000 ແລ້ວຈັ່ງເອົາຂຶ້ນ. ມານີ້ເຮົາບໍ່ໄດ້ເອົາໄປ ເຮົາວ່າ ປຶ້ມນະ ຕອນແລກ ມື້ໃໝ່ພຸ້ນແຫຼະຕິ. ມື້ອື່ນລົງບໍ່? ມື້ອື່ນ ຕອນແລງບໍ່ໄດ້ມາ. ເອົ້າ ເພິ່ນລົງໄປອະນາໄມຫ້ອງຊື່ບໍ່? ຕອນແລງ ມື້ອື່ນໄດ້ລົງບໍ່? ມື້ອື່ນນີ້ ລົງ ລົງໄປ ລົງໄປເອົາເງິນລົງໄປໃຫ້ເພິ່ນເດ້. ເຂົ້າມື້ຈັນ ມື້ຈັນພຸ້ນແຫຼະເນາະ ເຂົ້າປົກກະຕິເນາະ ເຂົ້າຮຽນປົກກະຕິ ເປີດສົກຮຽນແລ້ວບາດນີ້ ເຂົ້າໂຮງຮຽນໂຮງຮ່ຳແລ້ວບາດນີ້ ປ້າລຸງເອີຍ. ເລີ່ມແລ້ວ ໃຊ້ຫຳງົວເຮົາຄືເຫັນຕົວດຽວ. ຮູ້ແລ້ວ ຢູ່ຫັ້ນປະຈຳນະ ທາງພຸ້ນ. ຂາເຮົາມາ ດຽວຄືເລີກໄວແທ້ ໄປຢູ່. ແມ່ຄືບໍ່ເອົານ້ອງມາຮຽນຢູ່ພີ້? ໄປໂຮງຮຽນ. ເອີ ຫາກຊິຮອບນັ້ນແຫຼະບາດນີ້. ອັນວ່າໃຜຢາກເອົານ້ອງລົງມາຮຽນກໍເອົາລົງມາໂລດເດີ ເພິ່ນວ່າ. ເອີ ມັນຫາກຊິຮອບນັ້ນແຫຼະ ຄ່າຮຽນກໍເພີ່ມຂຶ້ນເລື້ອຍໆ ຊິໄດ້ຮອມເອົາມາຮຽນຢູ່ບ້ານຄືເກົ່າຫັ້ນແຫຼະ. ພື່ອເບິດອັນເດືອນໜຶ່ງນັ້ນເປັນປີກໍເບິດຕິ. ເອີ ຫ້ອງ ປ.1 ໄດ້ແມ່ ຫ້ອງ ປ.1 ກາງຫັ້ນນະ. ຫ້ອງ ປ.1 ສຸດຫັ້ນແຫຼະ. ຈຸກກໍລົງໂລດອະນຸບານ. ລົງໄປເລີຍຈຸກ ລົງອະນຸບານເລີຍ ມີຫ້ອງອະນຸບານໃນບ້ານເຮົາກະ. ບໍ່ຮຽນນະ ໂອ້ຍ ໃຫ້ແມ່ຖາມວ່າໄປບໍ່ຮຽນນີ້. ເອົາໄປນຳຕາມລິນພຸ້ນນະ ກິນນີ້ນະ. ບໍ່ ອັນນີ້ໄດ້ຊິໄປໂຮງຮຽນນະ. ໄປຕາມລິນວ່າ. ໄປຮຽນບໍ່? ໄປກໍດີແລ້ວ ຈ່າຍຄ່າເທີມຕິ ຄູຜາມືໃສ່ມັນກ່ອນວ່າຊິ. ຄ່າເທີມຍັງເພີ່ມຂຶ້ນເລື້ອຍໆຕິ. ເພື່ອ ເພື່ອຈຸກໄປຮຽນນີ້ບໍ່ແຮງນະ. ເຈົ້າດື້ບໍ່? ເປັນ 3-4 ລ້ານແລ້ວ ເພື່ອຈະໄດ້ໄປນີ້. ນ້ອງວາດສະໜາເດ້ ວັນລາວຊິເຂົ້າວັນທີ 1 ນີ້. ຄືວ່ານ້ອງອັນນີ້ກໍວ່າຊິໄປ. ໄປ ລາວວ່າລາວຊິໄປໂຮງຮຽນນຳອັນເອື້ອຍເປວນີ້ຊະ. ນ້ອງຢູນິ ຢູລິບໍ ນ້ອງອັນນີ້. ນ້ອງນີ້ ນ້ອງ JR JE ເພິ່ນເດ້ ໄປວ່າ ຂ້ອຍຊິຖອນໂຕໄດ້ໄດ້ວ່າ. ເອີຍເນາະ ຄ່າຮຽນກໍແພງ ຖອນໂຕແລ້ວ ມີໝູ່ຫຼາຍກໍເຮົາເບິດໄດ້ເດ້. ເຮົາເຫິງແດ່ ເຮົາຮຽນຈົບແລ້ວວະ ເຮົາຮຽນຈົບແລ້ວເຮົາຢ່າບາດນີ້ ຫົວຈອນເດ້. ໂອ້ຍ ບັນຍາກາດກໍຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ຝົນກໍຊິຕົກແລ້ວເນາະ. ໄປຮັບກະທາງເປື້ອນອີກແລ້ວນີ້. ໂອ້ ບໍ່ເປື້ອນດອກດຽວນີ້ນະ ມັນກະຈົກຈົກເຈັກຫັ້ນແຫຼະ ມັນກະໂຫຼດພຸ້ນໂຫຼດພີ້ແຫຼະ ແຕ່ວ່າມັນເປື້ອນກະບໍ່ເປື້ອນປານໃດ ມັນແຫ້ງຢູ່ ວ່າມັນໄດ້ ບໍ່ໄດ້ຕົກສາມມື້ສີ່ມື້ແລ້ວເດ້ເນາະ. ຄືວ່າແຫຼະ ຄັນມັນຕົກລົງມາກະເປື້ອນ ໄປບໍ່ໄດ້ ໄປຍາກເນາະ. ໄປຊັ້ນປ້າລຸງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍ ແມ່ນ້ອງເຕີຍກະຖ່າຍຢູ່ເຮືອນ ມາຫຼິ້ນ ອັນ ມາແຕ່ສົ່ງລູກແຫຼະ ແວ່ເອົາລົດມາໄວ້ພຸ້ນ ແລ້ວກະເອົາລໍ້ທີ່ຍູ້ຫຍ້າເມືອໃຫ້ງົວເນາະ ກະຍູ້ລົງມາ ຊິລົງໄປຫາກ່ຽວຫຍ້າກ່ອນບັດນີ້ເນາະ ໄປເລາະນຳໄຮ່ນຳນາກ່ອນປ້າລຸງເອີຍ. ໄປພໍ້ກັນອີກຄລິບໜ້າເດີ ຄລິບນີ້ກະລາພີ່ລານ້ອງໄປພຽງສ່ຳນີ້ກ່ອນ ຝາກເປັນກຳລັງໃຈ ກົດໄລກົດແຊ ກົດເບິ່ງໂຄສະນາໃຫ້ນຳແດ່ເນາະ. ຄລິບນີ້ໄປແລ້ວ ສະບາຍດີ. ງົວກັບພຸ້ນນະ ຫາກິນໃບໄມ້ທີ່ວ່າແມ່ນ້ອງເຕີຍສັບລົງມາໃຫ້ມັນກິນນີ້. ລົມໄປຫ້ວຍ.